າມີກຸ່ມແລ້ວຫັ້ນນະ ເຂົ້າຫາແຫຼ່ງທຶນກໍງ່າຍ ສະເໜີວຽກງານຕ່າງໆ ເວລາໃຫ້ພາກໃຫ້ລັດລົງມາຊ່ວຍເຫຼືອ ກອງປະຊຸມ ຫຼືວ່າວຽກງານອື່ນໆກໍສະບາຍ. ຖ້າເປັນຄອບຄົວເຮົາບໍ່ລວມຈິດລວມໃຈ ບໍ່ມີຄວາມສາມັກຄີ ພາກລັດກໍບໍ່ເບິ່ງ ໂຄງການກໍບໍ່ເຂົ້າເຖິງ. ເຮົາຂໍແຫຼ່ງທຶນຈາກຂັ້ນທ້ອງຖິ່ນກໍບໍ່ໄດ້ ເຊັ່ນ ຈະເຂົ້າເຖິງທະນາຄານ ຕ້ອງເວົ້າເຖິງການມັດຈຳ. ຖ້າເຮົາເປັນກຸ່ມຄົນຄ້ຳປະກັນກັນ ສາມາດຂໍຢືມທຶນເລັກໆນ້ອຍໆໄດ້ ຕໍ່ເມື່ອໂຄງການສິ້ນສຸດ. ຄິດວ່າໂຄງການເຂົ້າຫາເຮົາມີມື້ສິ້ນສຸດ ແຕ່ເຮົາຢູ່ນຳກັນບໍ່ມີມື້ສິ້ນສຸດ. ການເຮັດກຸ່ມນີ້ມັນດີຫຼາຍຢ່າງ ດີຢູ່ບ່ອນວ່າເຮົາ ໜຶ່ງ ເຮົາໄດ້ຄວາມສາມັກຄີເນາະ. ຖ້າວ່າເຮົາບໍ່ເຮັດເປັນກ້ອນເປັນກຸ່ມນີ້ ມັນຄວາມສາມັກຄີກໍຈະບໍ່ມີນະ. ແລະບັດນີ້ນີ້ ຄັນເຮົາເຮັດກຸ່ມນີ້ ໝາຍຄວາມວ່າເລື່ອງການຕໍ່ລອງຈາກທາງພາກລັດບໍ ຫຼືວ່າກັບພວກພໍ່ຄ້າຕ່າງໆນີ້ນະ ມັນຈະມີຜົນດີຫຼາຍກວ່າ. ເຮົາເຮັດອັນຜູ້ດຽວນີ້ນະ ຍາກໃດ໋ ເລື່ອງການຊື້ການຂາຍນີ້ກໍຍາກ ບໍ່ແມ່ນວ່າມັນນັ້ນເດ້. ດຽວນີ້ນີ້ຄືເຮົາມີໄກ່ 200-300 ໂຕນີ້ນະ ດຽວນີ້ນີ້ເຮົາຊິໄປຢາກຂາຍນີ້ນະ ຄັນເຮົາບໍ່ມີກຸ່ມຢູ່ມີກ້ອນນີ້ນະ ຂາຍຍາກເດ້ ບໍ່ແມ່ນວ່ານັ້ນເດ້. ເຮົາເຂົ້າເປັນກຸ່ມນີ້ຈະໄດ້ຊ່ວຍກັນຫຍັງແດ່? ໜຶ່ງ ດ້ານຄວາມຮູ້ ຄືເພິ່ນເວົ້ານະ ເລື່ອງຄວາມສາມັກຄອກສາມັກຄີ ດ້ານບົດຮຽນ ເຈົ້າເຮັດແນວໃດ ເຈົ້າເຮັດແນວໃດ ວາງແຜນຮ່ວມກັນ ເຮັດແນວໃດຈັ່ງຄ່ອຍໄດ້ດີ ເຮັດແນວໃດຈັ່ງຄ່ອຍໄກ່ ຈັ່ງຄ່ອຍຕາຍ ເຮັດແນວໃດໄກ່ເຈົ້າບໍ່ຕາຍ ໄດ້ຊົດຊ່ວຍກັນເນາະ. ເວົ້ານີ້ ເວົ້າເລື່ອງຕະຫຼາດບາດນີ້ ເປັນຄົນຂີ້ຄຸຍໄດ້ ຖ້າເຮົາເຮັດເປັນກຸ່ມ. ຖ້າເຮົາບໍ່ເປັນກຸ່ມນີ້ ຖືວ່າເປັນຄົນຂີ້ຄຸຍບໍ່ໄດ້ ໃຫ້ເຂົ້າໃຈແນວນັ້ນ. ເປັນຫຍັງວ່າແນວນັ້ນ? ໃຫ້ລູກຫຼານຈື່ໄວ້ບ່ອນວ່າ ຖ້າເຮົາເປັນກຸ່ມປຶບເນາະ ໄກ່ຂ້ອຍມີ 3000 ໂຕ ຊິເອົາບໍ່? ໄດ້ລາຄາເທົ່ານັ້ນ ຂ້ອຍຊິຂາຍ. ອ້າຍພໍ່ຄ້ານະ ມັນໄປເລາະຊື້ບ່ອນລະສອງໂຕສາມໂຕຫັ້ນ ໃສ່ນ້ຳມັນຫັ້ນ ມັນລະໝົດກວ່າ ບັດຊື້ບ່ອນດຽວນີ້ ໂອໂຍ ແຕ່ແພງໄດ໋ ຂ້ອຍກໍຊື້.